ຄັນນີ້ລູກຄ້າເພິ່ນມາແຕ່ປາກຊ່ອງລະຫານ້ຳເນາະ ຄືລົດອາການກໍຄືບໍ່ຕິດ ເກີດຈາກສາເຫດໃດແດ່? ໜຶ່ງ ປ້ຳບໍ່ທຳງານ ແຕ່ວ່າບໍ່ແມ່ນປ້ຳຕາຍນະ ປ້ຳບໍ່ທຳງານ ແລ້ວກໍຫົວສີດບໍ່ທຳງານ ແລ້ວກໍຫົວທຽນໄຟບໍ່ອອກເນາະ ແຕ່ວ່າບໍ່ມີຫຍັງເພເລີຍເນາະ. ນີ້ເຮົາຈະມາໃຫ້ເບິ່ງເລີຍ ເກີດຈາກສາເຫດໃດ ສາເຫດໃດເນາະ. ນີ້ ຈະມາໃຫ້ເບິ່ງກ່ອນເລີຍ ເຂົ້າໄປຢາມາຮາເນາະ. ຫຼັງຈາກນັ້ນ ເຮົາໄປເຂົ້າໄປຢາມາຮາເດ້ ມັນກໍຂຽນບອກຢາມາຮາເດ້ ໂຕເບີ 13 ຄືດັອກເຕີ FI ນີ້ມັນຈະໃຊ້ໄດ້ທຸກລຸ້ນເລີຍເນາະ ພວກເວບປ້າຫຍັງຕ່າງໆ ເຫັນບໍ່ ພວກກາວາຊາກິ ພວກຫຍັງຕ່າງໆ ມີໝົດ. ຍົກຕົວຢ່າງມາ ລົດໂຕນີ້ເປັນຢາມາຮາເນາະ ເຮົາກໍເຂົ້າໄປຢາມາຮານີ້ ແຈ້ງຢູ່ບໍ່? ເຫັນບໍ່ ຢາມາຮານີ້ ເຮົາກໍເຂົ້າໄປນີ້ ກົດເຂົ້າໄປ ເລືອກລຸ້ນມັນບາດນີ້ເນາະ ຈະເປັນແກນຟີລາໂນ ເຮົາກໍເຂົ້າແກນຟີລາໂນເລີຍນີ້ ເຫັນບໍ່? ເຂົ້າໄປແລ້ວກໍເປີດກຸນແຈ ເປີດກຸນແຈເນາະ. ນີ້ ເຂົ້າໄປໜ້ານີ້ແຫຼະ ຈະໄປໃສຕໍ່ເນາະ ກໍຄືຂັ້ນຕອນແລກເລີຍ ເຮົາໄປເບິ່ງໂຕໃດ ກໍຄືໄຟມັນໂຊນີ້ ເຫັນບໍ່? ໄຟ MI ມັນໂຊ ເຮົາເຂົ້າໄປໂຕໃດ ກໍຄືເຂົ້າໄປດູລະຫັດຜິດປົກກະຕິກ່ອນ. ຫຼັງຈາກນັ້ນລະຫັດກໍຈະຂຶ້ນປະມານນີ້ ເຫັນບໍ່? ຂຶ້ນປະມານນີ້ ແລະ ເຮົາເຮັດແນວໃດ? ຂັ້ນຕອນແລກເລີຍກໍຄືເຮົາຕ້ອງແກ້ໄຂບັນຫາກ່ອນ ແກ້ໄຂບັນຫາກ່ອນເນາະ. ຄືໂຕນີ້ເຮົາແກ້ໄຂເປັນທີ່ຮຽບຮ້ອຍແລ້ວເນາະ ແລະກະເຮົາຢາກມາເວົ້າເນາະ ຖ້າວ່າເຮົາບໍ່ມີທີ່ປຶກສາເນາະ ຈະແປງຍາກລົດ ຄືລົດຄັນນີ້ເພິ່ນກະໄປແປງມາສອງຮ້ານແລ້ວ ແຕ່ວ່າບໍ່ສາມາດທີ່ຈະເຮັດໄດ້ເນາະ ເພາະວ່າມັນລັອກຈໍໆເລີຍນະ ລົດນີ້ ຖ້າວ່າເຮົາບໍ່ມີທີ່ປຶກສານີ້ ຍຸງຂີ້ເລີຍເນາະ ຖ້າວ່າບໍ່ມີ. ຖ້າວ່າມີທີ່ປຶກສາກໍຄືເຮົາປຶກສາອາຈານ ຫຼືວ່າຄູອາຈານທີ່ວ່າເຮົາ ຫຼືວ່າມີທີ່ປຶກສາເຮົາເນາະ ເຮົາຕ້ອງປຶກສາເພິ່ນເນາະ. ຄືໂຕນີ້ເຮົາກໍແກ້ໄຂເປັນທີ່ຮຽບຮ້ອຍ ຄືໃຊ້ງານປົກກະຕິຮຽບຮ້ອຍເລີຍເນາະ. ນີ້ ມາເປີດສະຕາດໃຫ້ເບິ່ງເລີຍ ຕິດບາດດຽວເນາະ. ຕອນມານີ້ບໍ່ສາມາດຈະຕິດໄດ້ເລີຍນະ ລົດເປີດກະແຈສະຕາດອຶດໆ ອຶດໆ ຊື່ໆເນາະ ແຕ່ວ່າບໍ່ຕິດເນາະ. ລົດຄັນນີ້ຄ້າງຮ້ານເຮົາປະມານທິດໜຶ່ງ ເພາະວ່າເຮົາກໍຫາອາການເພື່ອຊິເຈີກະພໍແຮງເນາະ. ຖ້າວ່າໃຜຕ້ອງການຢາກໄດ້ດັອກເຕີ FI ຫຼືວ່າຢາກໃຫ້ເຮົາຊັບພອດ ກໍທັກມາໄດ້ເນາະ. ຕໍ່ມາເຮົາກໍຈະມາໃຫ້ເບິ່ງລົບໂຄດເລີຍເນາະ. ນີ້ ມາ ຄືກົດອອກມາແລ້ວກະມາທຳການຣີເຊັດລະຫັດຜິດປົກກະຕິໃຫ້ບາດນີ້ ຄ້າຍໆກັບຮອນດ້າເລີຍເນາະ. ນີ້ຄ້າຍໆກັບຮອນດ້າເລີຍ ແຕ່ວ່າໂຕນີ້ຈະເປັນຢາມາຮາເນາະ. ຫຼາຍຄົນຖາມເຂົ້າມາວ່າຢາມາຮາໄຟຄ້າງເຮັດ ອ້າຍລົບໄດ້ບໍ່? ພວກ NMAX XMAX ຄືມື້ວານນີ້ກໍມີ XMAX ຄັນໜຶ່ງເນາະ ມາຫາເຮົາ ເຮົາກໍຮັບຈົບໃຫ້ຄືເກົ່າເນາະ. ຖ້າວ່າມີດັອກເຕີ FI ນີ້ ລາຄາກໍບໍ່ແພງ ບາດນີ້ເວລາເຮົາລົບໂຄດລົບຫຍັງ ເຮົາກໍຈະໄລ່ເອົາລູກຄ້າເນາະ ຫຼືວ່າອາການທີ່ວ່າມັນຍັງຍາກເນາະ. ຖ້າວ່າເຮົາບໍ່ມີດັອກເຕີ FI ນີ້ຍາກສຸດເລີຍ ຄືໄຟໂຊແບບນີ້ ເຮົາບໍ່ຮູ້ຈັກເລີຍວ່າມັນເປັນນຳໂຕໃດເນາະ ຄືໄຟໂຊແບບນີ້ເຮົາບໍ່ຮູ້ຈັກເລີຍ. ຖ້າວ່າເຮົາມີດັອກເຕີ FI ເດ້ ມີດັອກເຕີ FI ເຮົາກໍຈະເຫັນໂຕໃດມັນເສຍຫາຍ ເຮົາກໍຈະເຫັນເລີຍເນາະ. ນີ້ແຫຼະສາເຫດທີ່ວ່າເຮົາຢາກແນະນຳໃຫ້ນ້ອງຊ່າງເຮົາຊື້ໄປໃຊ້ເນາະ ເພາະວ່າດັອກເຕີ FI ນີ້ມັນສຳຄັນຕໍ່ການແປງລົດ ກໍຄືລົດຫົວສີດນີ້ ເລື່ອງຍາກໆນີ້ກາຍເປັນງ່າຍເນາະ ຖ້າວ່າເຈົ້າມີດັອກເຕີ FI ເຮົາບອກໄດ້ສ່ຳນັ້ນເນາະ. ແລະກະໂຕຕໍ່ມາ ມາຣີເຊັດກ່ອງໃຫ້ເບິ່ງເລີຍເນາະ ຈະມາຣີເຊັດແບບນີ້ເລີຍ ໃຫ້ເບິ່ງຄູ່ກັນເລີຍວ່າມັນຈະດັບຫຼືບໍ່ເນາະ. ນີ້ ດຽວກົດໃຫ້ຣີເຊັດໃຫ້ເບິ່ງ ລົບເລີຍເນາະ ຕົກລົງລົບເລີຍ ເຫັນບໍ່ ດັບປຶບເລີຍນີ້ ເຫັນບໍ່? ເຫັນບໍ່ ດັບປຶບ. ຫຼັງຈາກນັ້ນເຮົາກໍມາເບິ່ງລະຫັດໃໝ່ວ່າມັນຈະຄ້າງບໍ່ເນາະ. ເຂົ້າໄປເບິ່ງ ຄືເຫັນບໍ່ ໄມ່ພົບລະຫັດຜິດປົກກະຕິ ກໍຄືປົກກະຕິເລີຍເນາະ ລົດນີ້ເນາະ ເຫັນບໍ່ນີ້ ຈະດັບເປັນທີ່ຮຽບຮ້ອຍເນາະ. ແລ້ວກະສົ່ງງານລູກຄ້າໄດ້ເນາະ ຖ້າວ່າແບບນີ້ ຖ້າວ່າມີຢູ່ເຄສໜຶ່ງເນາະ ທີ່ວ່າເພິ່ນໄປແປງ ແປງມາແລ້ວໄຟໂຊ ແລະ ບາດນີ້ໄຟໂຊ ແລ້ວວ່າຊິລົບ ເອົາສາຍໄຟຊັອດເອົາເນາະ ມີເຄສໜຶ່ງເນາະ ເອົາສາຍໄຟຊັອດເອົາ ຫຼັງຈາກນັ້ນກ່ອງພັງເລີຍເນາະ ກ່ອງເສຍເລີຍເນາະ ຄັນນັ້ນເນາະ ຈາກທີ່ວ່າຊິໄດ້ເສຍເງິນໜ້ອຍ ກາຍເປັນເສຍເງິນຫຼາຍເນາະ. ຖ້າວ່າເຈົ້າມີດັອກເຕີ FI ເຈົ້າສຽບປຶບ ລົບປັບ ຄືຮຽບຮ້ອຍເນາະ ເຈົ້າບໍ່ຈຳເປັນຕ້ອງໄປແຫຍ່ສາຍໄຟ ເຮັດຫັ້ນເຮັດນີ້ຄືເຂົາເຮັດເນາະ. ໂຕນີ້ ເປັນທາງອອກທີ່ດີສຸດສຳລັບອ້າຍນ້ອງຊ່າງທີ່ວ່າມືໃໝ່ ມືເກົ່າກໍແລ້ວແຕ່ເນາະ. ຖ້າວ່າເຈົ້າບໍ່ມີດັອກເຕີ FBI ເຈົ້າກໍບໍ່ສາມາດທີ່ຈະລົບໄດ້ ເລື່ອງໄຟລ໌ໂຄດນີ້ ບາງຄັ້ງກໍຈະລົບໄດ້ ບາງຄັ້ງກໍຈະລົບບໍ່ໄດ້ເນາະ. ເພາະວ່າຖ້າວ່າເຈົ້າໄປຈິ້ມສາຍໄຟ ແຕ່ວ່າຢາມາຮານີ້ເຮົາບໍ່ເຄີຍເຮັດເນາະ ຫາກະເຫັນເຄສນັ້ນແຫຼະ ເຮົາກໍສອບຖາມວ່າເກີດຈາກສາເຫດໃດ ຄືເພິ່ນບອກວ່າເພິ່ນເອົາສາຍໄຟຊັອດເອົາ ຄືໄຟຄ້າງນີ້ແຫຼະຊັອດເອົາ ກໍຄືໄຟນີ້ຈະຂຶ້ນເອີເລີເລີຍ ເອີເລີແບບໃດ ກໍຄືຂຶ້ນໄຟແດງ ໄຟແດງເລີຍເນາະ ໂຕນີ້ ແລະ ມາຫາເຮົາກະເຊັກເບິ່ງ ກໍຄືໄຟນັ້ນກະເກີດຈາກໃສ ກໍຄືກ່ອງຟັງແນ່ນອນເນາະ ກ່ອງເສຍ ແລະ ທຳການປ່ຽນໃໝ່ກໍຄືໃຊ້ໄດ້ປົກກະຕິ. ໂຕນັ້ນຈະເປັນແກນຟີລາໂນໄຮບຣິດເນາະ ເປັນລຸ້ນກະແຈເນາະ ບໍ່ແມ່ນລຸ້ນຣີໂມດ ໂຕນັ້ນເປັນລຸ້ນກະແຈ. ແລ້ວກໍທຳການປ່ຽນກ່ອງໃໝ່ ກໍລາຄາກໍແພງເນາະ ກ່ອງ 4-5,000 ຈຳບໍ່ຜິດນະ ປະມານ 4-5,000 ບາດເນາະ ແກນຟີລາໂນ ລາຄາແມ່ນເອົາເລື່ອງຂະໜາດ. ແລ້ວກໍມີອ້າຍນ້ອງຊ່າງ ຫຼືວ່າພີ່ນ້ອງເບິດສູ່ຜູ້ສູ່ຄົນທີ່ວ່າມີລົດຈັກມີບັນຫາເນາະ ມີບັນຫາແບບຢາກແປງຢາກສ້ອມ ແປງແລ້ວບໍ່ຈົບ ມາຫາເຮົາໄດ້ເນາະ ຮັບຈົບໃຫ້ທຸກລຸ້ນ. ເຈົ້າຢາກໄດ້ລຸ້ນດີບໍ່ ຫຼືວ່າລຸ້ນທຳມະດາເນາະ? ຖ້າວ່າລຸ້ນດີກະຈັດໃຫ້ ຖ້າວ່າລຸ້ນທຳມະດາກະຈັດໃຫ້ເນາະ ຕາມຄຳຂໍເລີຍ. ຄືໂຕນີ້ມື້ອື່ນກະໜ້າຈະສົ່ງລູກຄ້າເນາະ ເພາະວ່າຫາກະແລ້ວຫວ່າງຄ່ຳນີ້ ເຮັດປະມານທິດໜຶ່ງເນາະ ລົດຄັນໜຶ່ງຈຶ່ງເຫັນຈຸດທີ່ວ່າມັນເສຍນະ ຈຶ່ງວ່າເຫັນນະ ປະມານທິດໜຶ່ງ ຖືວ່າໃຊ້ເວລາຫຼາຍເຕີບ ເພາະວ່າອ້າຍນ້ອງຊ່າງເຮົາກະແພ້ສອງຮ້ານເນາະ ເພິ່ນວ່າໄປແລ້ວສອງຮ້ານຄືເຮັດບໍ່ໄດ້ເນາະ ເຮັດບໍ່ໄດ້ແລ້ວມາຫາເຮົາ. ນີ້ແຫຼະສາເຫດທີ່ເຮົາວ່າ ຖ້າວ່າເຮົາມີທີ່ປຶກສານີ້ມັນດີແບບໃດແບບໃດ ກໍຄືແບບນີ້ແຫຼະ ເວລາເຮົາມີບັນຫານີ້ ເຮົາກໍສາມາດທີ່ຈະປຶກສາທີ່ປຶກສາເຮົາໄດ້ ຫຼືວ່າຄູອາຈານທີ່ວ່າເຮົາເຄີຍສຶກສານຳເນາະ ຫຼືວ່າບໍ່ມີທີ່ປຶກສາກໍທັກຫາເຮົາໄດ້ເນາະ ບໍ່ວ່າຈະເປັນດັອກເຕີ FBI ຫຼືວ່າຊັບພອດຫຍັງຕ່າງໆ ທີ່ວ່າກ່ຽວກັບລົດນະ ຕົວໃດເຮົາພໍຮູ້ ເຮົາກໍແບ່ງປັນໃຫ້ນ້ອງຊ່າງເຮົາເນາະ. ເອົ້າ ຖ້າວ່າຄລິບນີ້ມີປະໂຫຍດກໍຝາກກົດໄລກົດແຊແດ່. ຈົບຄລິບ.